ເຮົາກຳລັງຊື້ໄກ່ໃຫ້ອ້າຍແກ້ວເພິ່ນ. ຄັນຕອນແລງຫັ້ນໄດ້ຫຼາຍເພິ່ນວ່າ ແຕ່ວ່າບ່າວສັນຍາກະພ້າວແດ່. ຕອນແລງຫຼາຍບໍ່ເຮີ້ຍ ຕອນແລງ? ຫຼາຍໆ ຕອນແລງ ຕອນແລງຫັ້ນຫຼາຍ. ແມ່ນ. ອໍ ໂດຍ ໂດຍ ໂດຍ. ຕອນແລງຫຼາຍ. ອັນນີ້ນະ ຜູ້ໃດໄດ້ໄປກະໂຊກດີເຕີບແລ້ວ ໄກ່ຕີເດ້ນີ້. ໄກ່ຕີບໍ່ນີ້? ອໍ ແຕ່ວ່າຕັ້ງອັນຊ່ວຍເຫຼືອເພິ່ນເນາະ. ຊ່ວຍເຫຼືອເພິ່ນ. ອາດຈະບໍ່ໄດ້ຂາຍໃຫ້ໃຜ ອັນນີ້ໃດ. ແມ່ນ. ໂອ້ ພີ່ນ້ອງເອີຍ ກໍຄືທັງອັນກຳນັນເພິ່ນເນາະ ຫຼືວ່າທັງບ່າວແມດເພິ່ນເນາະ ເພິ່ນກໍຂາຍໃຫ້ສອງໂຕ. ເອົາ ນັບເງິນແດ່ ນັບເງິນແດ່. ເອົາ 400,000 ໂລດໂຕຫັ້ນ ກໍຄືເຮົາໃຫ້ເພິ່ນພີ່ນ້ອງ. ອີກຢ່າງໄກ່ກໍໂຕໃຫຍ່ ມັນເຫຼືອບໍ່ ຫຼືບໍ່ພໍ? ສອງ ສາມ ສີ່ ຄົບ ຄົບເລີຍ ຄົບເລີຍ ບໍ່ວ່າເປະເລີຍ. ແມ່ນ ເປະເລີຍເນາະ. ແມ່ນ 400,000 ເຮົາຍັງຊິມາເອົາອີກ ຍັງມາເອົາອີກຫຼາຍໂຕຢູ່. ຫ້າໂຕບໍ່? ຖືກເທົ່າໃດ? ຫ້າໂຕ. ແມ່ນ. ຫ້າ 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 25 ຫ້າ ຫົກ 30 ຫ້າ ເຈັດ 35 ເຜີໆອາດຈະໄດ້ຊ່ອຍເຫຼືອເພິ່ນອີກໂຕໜຶ່ງ. ໂອ້ ໂດຍ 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 ໂດຍ. ກໍຄືອັນເຮົາຈະຂໍໂຕດຽວໄດ້ບໍ່? ໄດ້. ອັນໄກ່ຜູ້ມີບໍ່? ໄກ່ຜູ້ ຄູ່ມັນນີ້ມີບໍ່? ມີໃຫຍ່ກວ່ານີ້ ແຕ່ວ່າມື້ແລງໄດ້. ໃຫຍ່ກວ່ານີ້? ແມ່ນ. ໂອ້ ໃຫຍ່ກວ່ານີ້ແລ້ວເຮົາຊິເພີ່ມໃຫ້ອີກ. ໄດ້ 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 ໄດ້. ແມ່ນ ກໍຄືໄກ່ຜູ້ມັນຈະແພງແມ່ນບໍ່? ແຕ່ວ່າເຮົາຍັງບໍ່ໄດ້ໃຫ້ເພິ່ນຕອນນີ້ພີ່ນ້ອງ ເຮົາຊິມາເອົາອີກຫ້າໂຕ ຄືໄກ່ແມ່ສີ່ ໄກ່ຜູ້ໂຕໜຶ່ງເນາະ. ແມ່ນ. ດຽວເຮົາມາແລ້ວເຮົາຊິເພີ່ມເງິນອີກປະມານ 20,000 ເດີ. ໂອເຄ ໂອເຄ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ກະຄືມື້ນີ້ບ່າວສັນຍາຊິໄປຫາຊື້ໄກ່ໃຫ້ອ້າຍແກ້ວ ຕາມຄຳຮຽກຮ້ອງຂອງ FC ພີ່ນ້ອງເນາະ. ກະຄືທາງອີ່ແມ່ເພິ່ນຈາກປະເທດອິດຕາລີ ພີ່ນ້ອງເນາະ ເພາະວ່າເພິ່ນບອກມາວ່າອິດຕາລີເນາະ. ກະຄືເຮົາຊິໄປຊື້ໄກ່ພີ່ນ້ອງ ແລ້ວກະເຮົາຊິຊື້ຕະໜົງຕະໜ່າງນີ້ເນາະ ເພາະວ່າຕະໜ່າງນີ້ບ່າວສັນຍາຊື້ແລ້ວພີ່ນ້ອງນີ້ເນາະ. ນີ້ບ່າວສັນຍາຊິໃຫ້ເບິ່ງ ກະຄືເຮົາຢາກຊື້ແບບນີ້ພີ່ນ້ອງ ໃນຈຸດສຸມ ແຕ່ວ່າມັນບໍ່ມີເທື່ອເນາະ ກະຄືແບບນີ້. ໂອ້ ພີ່ນ້ອງ ລືມແລ້ວ ເຮົາຊື້ຕະໜົງຕະໜ່າງແບບນີ້ ເຮົາຕ້ອງມີເຊືອກຫ້ອຍເທິງເນາະ ແຕ່ວ່າເພິ່ນບໍ່ໄດ້ແຖມ ເຮົາຕ້ອງໄດ້ຊື້ໃໝ່ອີກເທື່ອໜຶ່ງພີ່ນ້ອງ. ກະຈັ່ງໃດກະຂອບໃຈອີກເທື່ອໜຶ່ງ ທັງອັນອີ່ແມ່ເພິ່ນ ປະເທດອິດຕາລີເນາະ ອິດຕາລີກໍວ່າແມ່ນພີ່ນ້ອງ. ອັນເຮົາຊິໄດ້ໄປຊື້ໄກ່ ກໍຄືເງິນຈຳນວນທັງໝົດເນາະ ເພິ່ນໂອນມາໃຫ້ 2,000 ບາດພີ່ນ້ອງ 2,000 ບາດ. ເພິ່ນກໍບອກວ່າ ບ່າວສັນຍາວ່າໃຫ້ລູກເຕີມນ້ຳມົກນ້ຳມັນໄປຫາຊື້ໄກ່ແດ່ເດີ ເພິ່ນວ່າ. ອັນເພິ່ນໃຫ້ 500 ບາດ ຈັ່ງໃດກໍ ໂອ້ຍ ຂອບໃຈຫຼາຍໆເດີອີ່ແມ່ ຂໍໃຫ້ບຸນຄ້ຳບຸນຊູ ຂໍໃຫ້ອາຍຸໝັ້ນຂວັນຍືນ ຫາເງິນຫາຄຳກໍຂໍໃຫ້ລາບລື່ນເດີແມ່ເດີ ສາທຸ. ກະເຮົາກໍຂອບໃຈທັງເພິ່ນພີ່ນ້ອງທີ່ໃຫ້ບ່າວສັນຍາເປັນສະພານບຸນໃຫ້ເນາະ. ແຕ່ວ່າທາງເຮົານີ້ຊື້ຕະໜ່າງແລ້ວ ແລະເຮົາກະຊິໄດ້ໄປຊື້ໄກ່ພີ່ນ້ອງ ເພາະວ່າອັນເງິນທັງໝົດ ກະຄືເພິ່ນໂອນໃຫ້ 2,000 ແລະເຂົາຫັກຄ່າບັນຊີກະ 100 ກະເປັນອັນ 1,900 ພີ່ນ້ອງ. ເພິ່ນໃຫ້ບ່າວສັນຍາ 500 ກະເຫຼືອຢູ່ອັນ 1,400 1,400 ເນາະ ເພາະວ່າເຂົາຫັກເອົາອັນ 100 ເດ້ 1,400 ເຮົາໄປອັນປ່ຽນເປັນເງິນກີບກະໄດ້ 888,000 ພີ່ນ້ອງ 888,000. ເຮົາກະຊິໄປຊື້ໄກ່ທັງໝົດເລີຍເນາະ ບໍ່ຮູ້ວ່າຊິເຫຼືອເທົ່າໃດ ເພາະວ່າອັນຊ່ວງນີ້ກະໄກ່ມັນກະແພງພີ່ນ້ອງ ມັນແພງກໍວ່າແມ່ນໄກ່ຊ່ວງນີ້ເນາະ ເພາະວ່າເຮົາຊິໄດ້ຫາເລາະຊື້ຫຼາຍໆບ້ານພີ່ນ້ອງ. ແຕ່ວ່າເຮົາຊິອັນ ໝ່ອງໃດໄດ້ຈັ່ງເຮົາຊິຖ່າຍໃຫ້ເບິ່ງ ເພາະວ່າອັນ ມັນເລາະຍາກ ຊ່ວງນີ້ໄກ່ເປັນຜາກພີ່ນ້ອງເອີຍ. ແຕ່ວ່າໄກ່ບ່າວສັນຍາກັບໃນເຮືອນນີ້ກໍບໍ່ມີຈັກໂຕເລີຍເປັນຜາກ ເຫຼືອແຕ່ເປັດ. ກໍຄືເປັດນີ້ສອງຄູ່ນີ້ ເຮົາກໍຊິໃຫ້ອ້າຍແກ້ວເພິ່ນເນາະ ສອງຄູ່ພີ່ນ້ອງ ກໍເວົ້າກັບເພິ່ນແຫຼະເນາະ. ແຕ່ວ່າມື້ນີ້ເຮົາກໍຊິໄດ້ເດີນທາງຂຶ້ນຈຸດສຸມຄືວ່າຫັ້ນແຫຼະພີ່ນ້ອງເນາະ. ເອົ້າ ກ່ອນອື່ນໄປຮັບຊົມຢູ່ທີ່ອັນບ່ອນຊິໄປຊື້ໄກ່ພີ່ນ້ອງເອີຍ. ໂອເຄເນາະ ໂອເຄພີ່ນ້ອງ ຕອນນີ້ເນາະ ເຮົາກຳລັງຊື້ໄກ່ໃຫ້ອ້າຍແກ້ວເພິ່ນ. ຄັນຕອນແລງຫັ້ນໄດ້ຫຼາຍເພິ່ນວ່າ ແຕ່ວ່າບ່າວສັນຍາກະພ້າວແດ່. ຕອນແລງຫຼາຍບໍ່ເຮີ້ຍ ຕອນແລງ? ຫຼາຍໆ ຕອນແລງ ຕອນແລງຫັ້ນຫຼາຍ. ແມ່ນ. ອໍ ໂດຍ ໂດຍ ໂດຍ. ຕົວແລກຫຼາຍ ອັນນີ້ນະ ຜູ້ໃດໄດ້ໄປກໍໂຊກດີເຕີບແລ້ວ ໄກ່ຕີເດ້ນີ້. ໄກ່ຕີບໍ່ນີ້? ອໍ ແຕ່ວ່າຕັ້ງອັນຊ່ວຍເຫຼືອເພິ່ນເນາະ. ຊ່ວຍເຫຼືອເພິ່ນ. ປົກກະຕິເຮົາອາດຈະບໍ່ໄດ້ຂາຍໃຫ້ໃຜ. ອັນນີ້ໃດ? ແມ່ນ. ໂອ້ ພີ່ນ້ອງເອີຍ ກໍຄືທັງອັນກຳນັນເພິ່ນເນາະ ຫຼືວ່າທັງບ່າວແມດເພິ່ນເນາະ ເພິ່ນກໍຂາຍໃຫ້ສອງໂຕພີ່ນ້ອງ. ແຕ່ວ່າອັນເພິ່ນວ່າຄັນຕອນແລງຫັ້ນບໍ່ໄດ້ອຶດໄກ່ ແຕ່ວ່າເຮົາກໍຈຳເປັນໄດ້ເອົາແຫຼະພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພ ເຮົາບໍ່ໄດ້ຖືຂາກ້ອງມາພີ່ນ້ອງເອີຍ. ຕອນນີ້ເນາະ ເຮົາກໍອັນໃຊ້ມືຈັບເນາະ ມັນຢາກສັ່ນແດ່ຈັກໜ່ອຍ. ໝົດແລ້ວບໍ່ໂຕທີ່ຢາກຂາຍໃນນີ້ຫະ? ໝົດແລ້ວ ບໍ່ມີແລ້ວ. ບໍ່ມີແລ້ວ. ຄັນໂຕໄປປ່າຫັ້ນຫຼາຍເນາະ. ໂຕໄປປ່າຫຼາຍ. ຫຼາຍ. ມື້ແລງມາເອົາໄດ້. ມື້ແລງມາເອົາໄດ້. ແມ່ນ ຊ່ວງນີ້ຊັອດແຮງ. ໂອ້ ມາຄືຊ່ວງຊັອດແນ່ໆນີ້. ອັນນີ້ຫັ້ນໃດ? ແມ່ນ. ເອົາແບບນີ້ກໍໄດ້ ເອົາບໍ່? ກໍຄືບ່າວສັນຍາຊິຈ່າຍເງິນໄວ້ກ່ອນ. ມີຈັກໂຕຈະຂາຍເອົາ? ອັນ ກໍມີຫຼາຍຢູ່. ຄິດວ່າອັນເຈົ້າຊິຂາຍຫັ້ນນະ ເຈົ້າຊິຂາຍຈັກໂຕ? ຫ້າຫົກໂຕພຸ້ນແຫຼະ ຫາກອັນ ຫ້າຫົກໂຕ ແລ້ວກໍຄືເຮົາຊິເອົາໄປກ່ອນສອງນີ້ ເຮົາກໍຊິມາເອົານຳຫຼັງຊຸດໜ້າ. ແມ່ນ ໄດ້ ໄດ້ເນາະ. ແມ່ນພີ່ນ້ອງ ກໍຄືເຮົາຊິຈ່າຍເງິນໃຫ້ເພິ່ນກ່ອນ ເພິ່ນກໍບໍ່ມີເງິນພີ່ນ້ອງ. ກໍຄືທາງເພິ່ນນີ້ກໍ ໂອ້ຍ ລູກກຳພ້າຄືກັນເດ້ພີ່ນ້ອງນີ້ ລູກກຳພ້າ ພໍ່ແມ່ບໍ່ມີຄືກັນ ແຕ່ວ່າເພິ່ນສູ້ຊີວິດ ເພິ່ນກໍເປັນຄົນດີ ລ້ຽງເປັດລ້ຽງໄກ່ໃນນາພີ່ນ້ອງເອີຍ ກໍພໍໄດ້ໃຊ້ໄດ້ຈ່າຍໄປຫັ້ນແຫຼະ. ໄດ້ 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 ໄດ້. ອັນໂຕເທົ່າໃດນີ້ຫັ້ນ ເວົ້າເອົາໂລດ. 50,000. 50,000. ແມ່ນ. ໂອ້ ໂຕ 50 ພີ່ນ້ອງ. ຕັ້ງຊ່ວຍເຫຼືອ ຕັ້ງຊ່ວຍເຫຼືອເນາະ ບັກໃຫຍ່ເນາະ. ແມ່ນ. 50,000 ກໍຄືທາງເຈົ້າຊິຂາຍອັນຈັກໂຕ ຍັງຊິຂາຍນີ້? ຫົກໂຕເຈັດໂຕພຸ້ນແຫຼະໄປ ແຕ່ວ່າຊິນ້ອຍໆສ່ຳນີ້. ອໍ ຍັງເຂົ້າປ່າຢູ່. ແຕ່ວ່າລາຄານີ້ຮູ້ໝົດສ່ຳກັນໝົດເນາະ. ແຕ່ມັນກະລື່ນກັນບໍ່ໄດ້ຫຼາຍປານໃດດອກວ່າ ກັບພວກທີ່ຢູ່ປ່າ. ແມ່ນ. ແມ່ນ ກໍຄືເຮົາຊິຈ່າຍໃຫ້ເພິ່ນເລີຍ. ຢູ່ຫັ້ນກ່ອນ ຢູ່ຫັ້ນກ່ອນ. ອັນເຈັດໂຕກະໄລ່ດູ ຫ້າເຈັດ 350,000 ແມ່ນບໍ່? ໂອ້ ທາງນັ້ນກະຮ້ອງພີ່ນ້ອງເອີຍ ກໍຄືທາງລູກສາວ ລູກສາວຂອງບ່າວສັນຍາເນາະ ຮ້ອງຢູ່. ດຽວ ພໍ່ອັນເອົາເງິນໃຫ້ອ້າຍແມດເພິ່ນກ່ອນ. ເຈັດໂຕກໍຍັງຫ້າແມ່ນບໍ່? ແມ່ນ. ແມ່ນ. ໂອ້ ຍັງຫ້າ ກະເຮົາຊິຈ່າຍເງິນກ່ອນເດີ. ທັງໝົດກໍ 350,000 ແມ່ນບໍ່? ແມ່ນໆ. ເຈັດຫ້າ 35 350,000 ເຮົາຊິໃຫ້ອັນເພິ່ນ 400,000 ພີ່ນ້ອງ ເຮົາຊິໃຫ້ 400,000 ເດີ. ແມ່ນໆ. ເພາະວ່າໄກ່ກໍໂຕໃຫຍ່ຢູ່ ທາງເພິ່ນກໍບໍ່ຫັນເວົ້າ ອີກຢ່າງເພິ່ນກໍບໍ່ມີເງິນຊື້ນັ້ນຊື້ນີ້ຫັ້ນນະພີ່ນ້ອງ ເຮົາກໍຊິໃຫ້ເພິ່ນ 400,000. ໂດຍ ໂອເຄ ໂອເຄລູກ ໂອເຄ ໂອເຄ ພໍ່ຊິແລ້ວແລ້ວ ພໍ່ຊິຈ່າຍເງິນໃຫ້ອ້າຍເພິ່ນກ່ອນ. ເມືອກໍເມືອ ລູກກໍໄຫ້ ຈັກຊິວ່າແນວໃດ. ລູກກໍໄຫ້ ໄກ່ກໍຢາກໄດ້ພີ່ນ້ອງ ໄກ່ກໍຢາກໄດ້. ເອົາ ນັບເງິນແດ່ ນັບເງິນແດ່. ເອົາ 400,000 ໂລດໂຕຫັ້ນ ກໍຄືເຮົາໃຫ້ເພິ່ນພີ່ນ້ອງ. ອີກຢ່າງໄກ່ກໍໂຕໃຫຍ່ ມັນເຫຼືອບໍ່ ຫຼືບໍ່ພໍ? ສອງ ສາມ ສີ່ ຄົບ ຄົບເລີຍ ຄົບເລີຍ ບໍ່ວ່າເປະເລີຍ ເປະເລີຍເນາະ. 400,000 ເຮົາຍັງຊິມາເອົາອີກ ຍັງມາເອົາອີກຫຼາຍໂຕຢູ່. ຫ້າໂຕບໍ່? ຖືກເທົ່າໃດ? ຫ້າໂຕ. ແມ່ນ. ຫ້າ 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 25 ຫ້າຫົກ 30 ຫ້າເຈັດ 35 ເຜີໆອາດຈະໄດ້ຊ່ອຍເຫຼືອເພິ່ນອີກໂຕໜຶ່ງ. ໂອ້ ໂດຍ ໂດຍ ກໍຄືອັນເຮົາຈະຂໍໂຕດຽວໄດ້ບໍ່? ໄດ້. ອັນໄກ່ຜູ້ມີບໍ່? ໄກ່ຜູ້ ຄູ່ມັນນີ້ມີບໍ່? ມີໃຫຍ່ກວ່ານີ້ ແຕ່ວ່າມື້ແລງໄດ້. ໃຫຍ່ກວ່ານີ້. ແມ່ນ. ໂອ້ ໃຫຍ່ກວ່ານີ້ແລ້ວເຮົາຊິເພີ່ມໃຫ້ອີກ. ໄດ້ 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 ໄດ້. ແມ່ນ ກໍຄືໄກ່ຜູ້ມັນຈະແພງແມ່ນບໍ່? ແຕ່ວ່າເຮົາຍັງບໍ່ໄດ້ໃຫ້ເພິ່ນຕອນນີ້ພີ່ນ້ອງ ເຮົາຊິມາເອົາອີກຫ້າໂຕ ຄືໄກ່ແມ່ສີ່ ໄກ່ຜູ້ໂຕໜຶ່ງເນາະ. ແມ່ນ. ດຽວເຮົາມາແລ້ວເຮົາຊິເພີ່ມເງິນອີກປະມານ 20,000 ເດີ. ໂອເຄ ໂອເຄພີ່ນ້ອງ. ເອົ້າ ຈັ່ງໃດກໍຝາກໄປຕິດຕາມຢູ່ເຮືອນພີ່ນ້ອງ. ຕອນນີ້ລູກກໍ ອຸ້ຍ ຮ້ອງອີ່ຫຼີລໍ. ໂອເຄພີ່ນ້ອງ. ຫຼັງຈາກມາທີ່ຊື້ໄກ່ພີ່ນ້ອງເອີຍ ເຮົາກໍຊິໄດ້ອັນໃສ່ກະຕົ້ງກະຕ່າເນາະ ເພາະວ່າມັນຍາກ. ແຕ່ນີ້ຫາອັນບ້ານອ້າຍແກ້ວເພິ່ນກະພຸ້ນແຫຼະ 42 ຫຼັກພີ່ນ້ອງເນາະ. ຈາກເຮືອນໄປນີ້ເຮົາກໍຊິໄດ້ອັນໃສ່ ເພາະວ່າໄກ່ນີ້ເຮົາໄດ້ແຕ່ອັນສອງໂຕຕອນນີ້ພີ່ນ້ອງເອີຍ ເຮົາໄດ້ສອງໂຕ ເພາະວ່າໄກ່ທັງໝົດຫັ້ນເຈັດໂຕ ເຮົາໄດ້ ເພິ່ນໃຫ້ໂຕ 50 ອັນນັ້ນກໍເພິ່ນຕັ້ງຂໍ ຕັ້ງຄໍອັນຢາກໄດ້ສ່ຳນັ້ນພີ່ນ້ອງ. ແຕ່ວ່າໄກ່ນີ້ໂຕບັກໃຫຍ່ເນາະ ເພາະວ່າໄປຫາຊື້ແຖວນີ້ນີ້ແທບຈະບໍ່ໄດ້. ອີກຢ່າງໄກ່ສ່ຳແຂ້ງນີ້ ສ່ຳກ້ານີ້ ເຂົາເຈົ້າຂາຍໂຕ 50 ແຫຼະ. ກໍຄືອັນນີ້ໂຕບັກໃຫຍ່ ແຕ່ວ່າທາງນ້ອງເພິ່ນບໍ່ມີເງິນ ບ່າວສັນຍາກໍເລີຍແຖມໃຫ້ອັນເພິ່ນ ອັນໄກ່ທັງໝົດໄກ່ຫ້າໂຕເນາະ ຫ້າ ຫ້າເຈັດ ຫ້າເຈັດ 35 350,000 ບ່າວສັນຍາໃຫ້ 40 40 ແລ້ວບ່າວສັນຍາອັນຊິແຖມອີກອັນ 20 ພັນ ກໍຄືຊິເພີ່ມເພິ່ນອີກ 20 ພັນພີ່ນ້ອງ ເພາະວ່າເຮົາຢາກໄດ້ໄກ່ຜູ້ເນາະ ຄືໄກ່ແມ່ຫົກໂຕ ໄກ່ຜູ້ໂຕໜຶ່ງ ໂອເຄພີ່ນ້ອງ ສ່ຳນັ້ນເນາະ ເພາະວ່າມັນກະໄດ້ລູກ ຈັກໜ້ອຍມັນກະແຮ່ງຊິແຜ່ພັນ. ແລ້ວກະບ່າວສັນຍາຊິເອົາເປັດໃຫ້ອ້າຍແກ້ວອີກ ໂດຍທີ່ບໍ່ໄດ້ຊື້ພີ່ນ້ອງ ອັນນີ້ເນາະ ເຮົາເອົາໃຫ້ເພິ່ນສອງຄູ່ພີ່ນ້ອງ ເພາະວ່າເພິ່ນຢາກໄດ້ເປັດແດ່. ແຕ່ກ່ອນອື່ນເຮົາກໍຊິໄດ້ມັດອັນນີ້ແຫຼະພີ່ນ້ອງເອີຍ. ໂອ້ ຕອນນີ້ກະຕາເວັນເລີ່ມສວຍແລ້ວກໍວ່າແມ່ນເນາະ ເພື່ອຊິຮອດອັນເຮືອນອ້າຍແກ້ວກໍພໍແຮງເຕີບກໍວ່າແມ່ນ. ເຮົາກໍຊິໄດ້ທຳການມັດອັນນີ້ແຫຼະ. ນັ້ນ ຂາດເສີຍ. ຊິເຮັດອັນໃດບັດນີ້ ມັນຜອຍແລ້ວ. ຍ່າງນີ້ມີເທົ່ານີ້ບໍ່? ບໍ່ຮູ້ວ່າຊິຢູ່ຫຼືບໍ່. ຕະຫຼາດຊ່ວງຂາຍຕະຫຼາດນ້ອຍຕະກີ້ພີ່ນ້ອງເອີຍ ກະຕ່ານີ້ຊ່ວງຂາຍຕະຫຼາດນ້ອຍຕະກີ້. ເອົາອີກແລ້ວ ໝົດຢ່າງບັດນີ້ ໝົດແລ້ວ ຜອຍໝົດແລ້ວຕອນນີ້. ແປັບໜຶ່ງ. ໄປທຳທາງ ເພາະວ່າຊິຂາດອັນນີ້ ໂອ້ ຕາຍຫ່າແລ້ວ. ເບິ່ງທາງນີ້ ມັນກໍຊິງ່າຍໜ້ອຍໜຶ່ງ. ອ່ະ ພີ່ນ້ອງ ໂອເຄເນາະ ເຮົາກໍຊິໄດ້ມັດແບບນີ້ແຫຼະ ຊິເຈາະໃຫ້ຫົວໄກ່ອອກກໍວ່າແມ່ນເນາະ ຊິໄດ້ເຈາະໜ້ອຍໜຶ່ງ ເພາະມັນຫັນໃຈນະ ເນາະ ເຮົາຈະໄດ້ເຈາະແນວນີ້ ແລ້ວກໍເປັດແດ່ເນາະພີ່ນ້ອງ ເພາະວ່າອັນເຮົາອັນ ຢ້ານມັນຕົກມັນຕາຍກໍວ່າແມ່ນເນາະ ເຮົາກໍໃສ່ກະຕ່າໄປຊິ ມັນຈະງ່າຍເດີ. ອ້າວ ບໍ່ຮູ້ວ່າຫົວຢູ່ທາງໃດໂຕນີ້ ໂຕ 50 ເດ້ນີ້ ບໍ່ໜ້າເຊື່ອ. ຈັບເບິ່ງດູບັກໃຫຍ່ ມັນກະອັນພໍເອົາແຫຼະເນາະ ໄກ່ວ່າພໍເອົາເນາະ ໄກ່ກໍພໍເອົາ ໄກ່ຜູ້ມັນບໍ່ ຫຼືໄກ່ແມ່ ໄກ່ແມ່ ຍັງອີກຫ້າໂຕອີກ ຊື້ນຳອັນບ່າວແມດເພິ່ນ ເພິ່ນຊັອດ ເພິ່ນວ່າເພິ່ນບໍ່ມີເງິນຈັກກີບ ຢາກຊື້ໝາກພິກແປ້ງນົວເກືອກໍບໍ່ມີວ່າ ຂາຍໃຫ້ເລີຍ ກໍຄືຍັງອັນຫ້າໂຕນຳເພິ່ນພີ່ນ້ອງເນາະ. ໄກ່ແມ່ອັນສີ່ ໄກ່ເຈັດໂຕເດ້ທັງໝົດ. ບາດນີ້ເຮົາກໍຊິໄປຈັບເປັດພີ່ນ້ອງເອີຍ ກໍຄືເປັດບ່າວສັນຍານີ້ຈະໃຫ້ອ້າຍແກ້ວຟຣີ ໃຫ້ເພິ່ນສອງຄູ່ເລີຍເນາະ. ປີບ ປີບ ປີບ. ໂອ້ ເປັດຫາຍແລ້ວ. ປີບ ປີບ ປີບ. ງົວນີ້ເຂົາເຈົ້າບໍ່ໄດ້ອອກພີ່ນ້ອງເນາະ. ປີບ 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 ກິບ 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 ກິບ. ໂອ້ ພີ່ນອນຢູ່. ເປັດ ຈະເປັນເປັດນ້ອຍພີ່ນ້ອງເອີຍ ຈະເປັນເປັດນ້ອຍນີ້ເນາະ. ເຮົາຈະໄດ້ຈັບໃຫ້ເພິ່ນສອງຄູ່ກໍວ່າແມ່ນເນາະ ກໍພໍດີລ້ຽງນະພີ່ນ້ອງ ສ່ຳນີ້ເນາະ ພໍດີລ້ຽງ. ເຮົາກໍຊິເລືອກໃຫ້ອັນໂຕຜູ້ສອງ ໂຕແມ່ສອງ ພີ່ນ້ອງເອີຍ ພໍໄດ້ໃຫ້ອ້າຍແກ້ວເພິ່ນລ້ຽງເນາະ. ອັນນີ້ຈະເປັນແມ່ມັນ ແຕ່ວ່າທາງເຮົາກໍບໍ່ໄດ້ສູ່ຂາຍ ກໍລ້ຽງພໍອັນເອົາໄວ້ໃນເຮືອນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາກໍຊິໄດ້ອັນໃຫ້ແກ້ວເພິ່ນ. ໂອ້ ຄືເລືອດບໍ່ເນາະ. ເອົາ ພີ່ນ້ອງ ກ່ອນອື່ນຈັ່ງໃດກໍອັນຂອບໃຈທາງຜູ້ໃຫຍ່ຈາກອິດຕາລີພີ່ນ້ອງເນາະ ທີ່ອັນມອບເງິນ ຫຼືວ່າໃຫ້ບ່າວສັນຍາເປັນສະພານບຸນ ຊື້ກອກຊື້ໄກ່ເນາະ. ກໍຄືເຮົາຢາກແຈ້ງອີ່ແມ່ເພິ່ນຕື່ມເນາະ ກໍຄືໄກ່ທັງໝົດກໍໄດ້ແຕ່ເຈັດໂຕອີ່ແມ່ເອີຍ ແຕ່ວ່າເງິນກໍຊິເຫຼືອຢູ່ ກໍເຫຼືອບໍ່ຫຼາຍຫັ້ນນະ. ເຮົາກໍຊິໄດ້ມອບໃຫ້ອ້າຍເພິ່ນເງິນທີ່ເຫຼືອເນາະ ກໍຄືເຫຼືອບໍ່ໄດ້ຫຼາຍ ປະມານວ່າອັນ ປະມານວ່າເງິນເຫຼືອຫັ້ນ ເງິນ 800,000 ປາຍພີ່ນ້ອງເອີຍ. ແຕ່ວ່າເຮົາໄປຊື້ໄກ່ແລ້ວອັນ 400,000 ປາຍເນາະ ເຮົາກໍຊິໃຫ້ເພິ່ນເພີ່ມອີກ ເພາະວ່າເຮົາຊິເອົາໄກ່ຜູ້ເດ້. ຄັນເຮົາບໍ່ເອົາໄກ່ຜູ້ ມັນຈະບໍ່ມີອັນໂຕຊ້ຳເນາະ ແຕ່ວ່າມັນກໍຊິເຫຼືອຫຼາຍເຕີບ ເຮົາກໍຊິໃຫ້ທາງອ້າຍແກ້ວເພິ່ນເງິນທາງເຫຼືອເນາະ ທີ່ເຫຼືອເນາະ. ບາງທີຄັນອ້າຍແກ້ວເພິ່ນວ່າບໍ່ເອົາ ເຮົາກໍຊິໄດ້ໄປຊື້ໄກ່ເພີ່ມໃຫ້ເພິ່ນອີກພີ່ນ້ອງ. ກໍຄືເປັດນີ້ບ່າວສັນຍາໃຫ້ຟຣີພີ່ນ້ອງເອີຍ. ເອົ້າ ກ່ອນອື່ນກະ ເຮົາກະຊິໄດ້ເດີນທາງພີ່ນ້ອງ ແຕ່ວ່າໄກ່ຫັ້ນທີ່ເຫຼືອຫັ້ນ ເຮົາຊິໄດ້ເອົາມື້ໃໝ່ເນາະ. ເອົາ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ອຳລາພາຈາກ ຈາກພີ່ຈາກນ້ອງເນາະ ເພາະວ່າເຮົາຊິໄດ້ເດີນທາງຂຶ້ນຈຸດສຸມ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.